ດິນເພິ່ນເບິດເລີຍ ຮອດພຸ້ນ ແລ້ວກະເຂົ້າໄປຢູ່ໃນອີກ ຮອດພຸ້ນ ເປັນແບບນີ້ ກວ້າງເບິດ. ເພິ່ນນີ້ພີ່ກະແບບຖາມເພິ່ນ ເພິ່ນ ຖ້າເຂົາໃຫ້ 20 ລ້ານກີບນີ້ ຊິຂາຍເບິດບໍ່? ແຕ່ຖ້າເພິ່ນບໍ່ຊິຂາຍ ຄືກັບແມ່ເຖົ້າຫັ້ນກະບໍ່ຢາກຊື້ຢູ່ບ່ອນນີ້ ຊື້ຢູ່ບ່ອນເກົ່າເອົາກະໄດ້. ອີຫຍັງບໍ່? ໂດຍ. ມັນຂອງໃຜນະ? ເພິ່ນນັ້ນ ລາວໄປຍາມ ລປພ ຢູ່ຊາຍແດນ. ອໍ ເປັນຂອງພໍ່ຕູ້ອັນທີ່ນ້ອງປັອບຈະເວົ້າກິນນີ້ບໍ່ລະ? ໂດຍ. ພີ່ນ້ອງເນາະ ຖືວ່າມາພົບມາເຈີກັນອີກຄືເກົ່າຄືເດີມ. ໂອ້ຍ ແມງຫຍັງອັນນີ້ເນາະ? ແມງຈັກຈັ່ນ ຫຼືວ່າແມງຈິຈີບໍ່ ອັນນີ້ພີ່ນ້ອງເອີຍເນາະ. ເຮົາກະມາຕິດຕາມນຳກັນອີກ ເຄສຂອງທາງນ້ອງປັອບເນາະ. ທາງນ້ອງເພິ່ນມື້ນີ້ຢຸດວຽກຢຸດງານມື້ນີ້ພີ່ນ້ອງເອີຍ ບໍ່ໄດ້ໄປເນາະ. ກໍເລີຍເຂົ້າມາຫານ້ອງເພິ່ນ ແລ້ວກະຈະຖາມພູດຄຸຍນຳກັນອີກເນາະ. ກໍໄດ້ຍິນວ່າຄ່າວໆ ກໍເລື່ອງທີ່ດິນທີ່ທາງນີ້ແຫຼະພີ່ນ້ອງເນາະ ວ່າເຈົ້າຂອງທີ່ດິນຄືວ່າແບບຈັ່ງໃດພີ່ນ້ອງ ຍົກຕົວຢ່າງ ຖ້າວ່າຂາຍໃຫ້ແລ້ວນີ້ ຢ້ານອະນາຄົດຂ້າງໜ້ານີ້ ຢ້ານບໍ່ໄດ້ຢູ່ອີກວ່າຊັ້ນເນາະ. ທາງແມ່ນ້ອງປັອບກັບນ້ອງປັອບນີ້ ດຽວເຮົາມາພູດມາຄຸຍນຳກັນເນາະ ສາເຫດນີ້ເປັນຈັ່ງໃດ. ແລ້ວກະຈັ່ງຍິນນ້ອງເພິ່ນວ່າ ຖ້າເຈົ້າຂອງທີ່ດິນເພິ່ນບໍ່ຂາຍໃຫ້ຢູ່ນີ້ ກະຢູ່ໂຊນອີກທາງເທິງອີກກະມີຄືກັນເນາະ. ດຽວຍ່າງໄປເລາະເບິ່ງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ. ເອົາ ຄັນວ່າເວົ້າເລື່ອງຂາຍນີ້ກະມັນບໍ່ຍາກດອກພີ່ນ້ອງ ຂໍແຕ່ວ່າມີເງິນ. ຄືຕອນນີ້ນະ ເຮົາເຮັດຫຍັງກໍຍັງບໍ່ໄດ້ ເພາະວ່າເງິນນີ້ຍັງບໍ່ມີຈັກກີບເລີຍພີ່ນ້ອງເນາະ. ມີແຕ່ວ່າເຮົາເບິ່ງທີ່ດິນທີ່ທາງໃຫ້ທາງນ້ອງເພິ່ນຊື່ໆ ແລ້ວກໍພູດຄຸຍລໍລຸ້ນລໍຊົມນຳກັນເນາະ ອີກມື້ສອງມື້ ທາງຜູ້ໃຫຍ່ FC ທາງຊ່ອງບ່າວບຸນເນາະ ພີ່ນ້ອງເນາະ ຕາມທີ່ພູດຄຸຍມື້ວານນີ້. ເອົາ ໂອເຄ ຜູ້ພີ່ນ້ອງເອີຍ. ໂດຍ ສະບາຍດີ. ເອົາ ເປັນຈັ່ງໃດເນາະ ມື້ນີ້ຢຸດມື້ນີ້ບໍ່ນ້ອງ? ໂດຍ. ເອົາ ໂທດເດີ ເປັນຈັ່ງໃດຄືວ່າຢຸດ? ໄປຊ່ອຍແມ່ ແລ້ວກໍໄປວຽກໜ້ອຍໜຶ່ງ ໄປນຳໝູ່. ມື້ນີ້ຢຸດບໍ່ໄດ້ ອັນນີ້ຕາມໄປຊ່ອຍແມ່ເນາະ. ໂດຍ. ແມ່ເຈົ້າເຮັດວຽກຫຍັງນະ? ມີແຕ່ອັນນັ້ນ ໄປປູກມັນບໍ ແບບມັນຕາຍໝົດເດ້ ແບບເຮົາກໍຕ້ອງໄດ້ໄປປູກໃໝ່. ອໍ ໄກຢູ່ບໍ່? ບໍ່ໄກ. ແຕ່ວ່າອັນທາງເຈົ້ານະພາເຂົາບ່າວບຸນໄປແລ້ວເນາະ? ໂດຍ ພາໄປແລ້ວ. ຫາກໍເມືອ ແລ້ວກະມີໜໍ່ໄມ້ນຳ ແຕ່ວ່າເຮັດກິນຢູ່ເຮືອນນ້າບ່າວ ເພາະວ່າໄດ້ແຕ່ໜ້ອຍດຽວ ແລ້ວນ້າບ່າວກໍມີນຳ ແບບກໍໃສ່ນຳຂອງນ້າບ່າວເລີຍ. ອໍ ໂອ້ ຄັນວ່າຢຸດ ແລ້ວກໍຖ້າກິນເຂົ້ານຳ ເພາະວ່າຍັງບໍ່ທັນໄດ້ກິນເຂົ້າເຊົ້າເທື່ອ. ຍັງບໍ່ທັນກິນບໍ່ດຽວນີ້ນະ? ໂດຍ. ຄືກັນຊະເນາະ. ໃຜຊະນີ້? ນ້າບ່າວຄືກັນ. ນ້າບ່າວບໍ່? ໂດຍ. ກັບເມຍລາວບໍ່? ໂດຍ. ໂອ້ ພຸ້ນ ໂອ້ ມາແຕ່ປູກອັນນັ້ນບໍ່? ເສຍຫຍ້າ. ເສຍຫຍ້າ ເສຍຫຍ້າ ເສຍຫຍ້າມັນ. ໂດຍ. ແຕ່ເຊົ້າພຸ້ນເດ້ນີ້ເນາະ. ລູກນ້ອຍລາວກໍສຽງໄຫ້ແຈ້ວໆຢູ່ກິນນີ້ກະ. ໂດຍ. ເນາະ. ເອົາ ເບິ່ງເດີ ສາຍດຽວ ຖາມພູດຄຸຍນຳກັນ. ອັນນ່າ ອັນນີ້ພີ່ນ້ອງ ປະມານທອດລະ. ຂອບໃຈ. ຈັກຊິຈັ່ງໃດ ໄດ້ລອງຊິມເບິ່ງເດີ. ໂດຍ. ເອົາ ອັນນີ້ດຽວອ້າຍຝາກໄວ້ນີ້ກ່ອນ ດຽວມາ. ໂດຍ. ເອົາ ຄືວ່າໄດ້ຍິນເຈົ້າເວົ້າວ່າທີ່ດິນນີ້ມັນກ່ຽວແບບກັບແບບໃດເກາະ ອັນນີ້ເຈົ້າເວົ້ານີ້ນະ? ແບບເຫັນເວລາແບບເຫັນເຂົາຢາກຂາຍ ແບບໄດ້ຍິນຂ່າວໆວ່າແບບມື້ໃດມື້ໜຶ່ງຈັ່ງຊີ້ ແບບຄັນຖ້າແບບລຸ້ນລູກລຸ້ນຫຼານຈັ່ງຊີ້ນະ ແບບຖ້າເພິ່ນອົບພະຍົບຍ້າຍອອກໄປຈາກບ້ານນີ້ ແລ້ວແບບຢາກຂາຍໃຫ້ຜູ້ອື່ນ ໄດ້ຍິນເຂົາບອກວ່າບໍ່ໄດ້ບໍ ຫຼືວ່າແນວໃດ ແບບເຮົາກໍຍັງບໍ່ທັນໄດ້ຮູ້ເລື່ອງລາວແບບຫຼາຍປານໃດນີ້. ອັນນີ້ທາງມັນແມ່ຕູ້ທີ່ເຈົ້າຂອງທີ່ດິນນີ້ບໍ່ ລາວເວົ້າ? ໂດຍ ກໍຄືຊິປະມານນັ້ນ ແບບໄດ້ຍິນທາງແມ່ເວົ້າ ຈັກແບບຈັກຄວາມຈິງຫຼືບໍ່ຈັ່ງຊີ້ນະ. ຄັນຖ້າເພິ່ນບໍ່ຢາກຂາຍບ່ອນນີ້ ກໍຂາຍຢູ່ແບບດິນໂຕນັ້ນກໍໄດ້ ແຕ່ຖ້າແບບມັນກວ້າງ ມັນອາດຊິກວ້າງຫຼາຍ ແບບເຮົາຢາກປູກຫຍັງແບບກໍໄດ້ໝົດຈັ່ງຊີ້ນະ. ເນື້ອທີ່ແບບດີກວ່ານີ້ຫຼາຍຊັ້ນບໍ່? ໂດຍ ທາງຫຼັງເຮືອນນ້າບ່າວ ແຕ່ວ່າມັນຊິຫ່າງໄກສາຍຟືນສາຍໄຟຫັ້ນຕິ ອະນາຄົດເຖິງເທື່ອນີ້ ກະບໍ່ມີຢູ່. ໂອ້ ເຂົ້າໄປໃນພຸ້ນຢູ່ເນາະ. ໂດຍ ໂອ້ ໂອເຄ ກະ ຕັ້ງທາງຫຼັງເຮືອນນ້າບ່າວຫັ້ນ ຖືວ່າໄດ້ ດິນຢູ່ຫັ້ນກະກວ້າງ ເພາະວ່າເປັນດິນຂອງທາງພໍ່ເຖົ້າຜູ້ນີ້ ແຕ່ດຽວນີ້ຫັ້ນລາວບໍ່ໄດ້ຢູ່ແລ້ວ. ລາວກໍຄືຊິປ່ອຍຂາຍຢູ່ ແຕ່ຖາມເພິ່ນກ່ອນ ດິນເພິ່ນອີ່ຫຼີບໍ່. ປະຕູອັນທີ່ວ່າເຮືອນລາວຮ້າງໆນີ້ບໍ່? ໂດຍ. ລາວໄປໃສດຽວນີ້ນະ? ລາວໄປຍາມ ໄປເປັນ ລປພ ບໍ່ປານນັ້ນນະ. ເປັນ ລປພ. ໂດຍ ແຕ່ວ່າ ໂອ້ ດິນເຂົາເຈົ້າທາງຫຼັງເຮືອນນ້າບ່າວແບບກວ້າງແຮງ ແບບເຮົາຢາກປູກມັນເລີຍກໍໄດ້ຈັ່ງຊີ້. ດິນພື້ນນັ້ນນັ້ນດິນຂອງໃຜເກາະ? ຂອງພໍ່ເຖົ້າອີກຜູ້ນີ້ ແຕ່ບໍ່ຮູ້ຂອງເພິ່ນ ຫຼືວ່າຂອງແມ່ເຖົ້າ. ຍັງບໍ່ຮູ້ ຕ້ອງຖາມເພິ່ນກ່ອນ. ອາດຈະເປັນນຳກັນບໍ່ ຫຼືວ່າຈັ່ງໃດເນາະ? ໂດຍ. ໂອ້ ຄັນຖ້າແບບເຮົາໄດ້ທີ່ດິນໂຕຫັ້ນ ແບບມັນຊິກວ້າງແດ່ໜ້ອຍໜຶ່ງ ມັນແບບ ກະລາຄາມັນກະຖາມເພິ່ນກ່ອນ ຍັງບໍ່ຮູ້ຄືກັນ ແຕ່ວ່າອາດຊິກາຍຄຽງປະມານ 20 ລ້ານນີ້ ພໍຊິໄດ້ຢູ່. ແຕ່ວ່າເວົ້າເຖິງຢູ່ນີ້ນັ້ນ ຄືຖ້າຂາຍໄປແລ້ວນີ້ ຢ້ານອົບພະຍົບຊັ້ນບໍ່? ຍັງບໍ່ຮູ້ຄືກັນ. ອົບພະຍົບແບບໃດນະ? ແບບອີກໃຈໜຶ່ງກໍຢາກໄດ້ດິນບ່ອນນັ້ນສາ ແບບເພາະວ່າມັນກວ້າງ. ເວົ້າເຖິງນີ້ຄືອົບພະຍົບນີ້ມັນ ຖ້າວ່າໄປຢູ່ພຸ້ນມັນກໍຄືກັນຫັ້ນແຫຼະ ເວົ້າເຖິງອົບພະຍົບມັນຢູ່ໃສມັນກໍຄືກັນເບິດຫັ້ນແຫຼະ. ໂດຍ. ອົບພະຍົບນີ້ໝາຍເຖິງກ່ຽວກັບສາສະໜາ ຫຼືວ່າກ່ຽວກັບ ບໍ່ຮູ້ນະ ແບບເລື່ອງຂອງອະນາຄົດ ແຕ່ດຽວນີ້ກະບໍ່ຢາກອອກໄປໃສ. ມັນ ຄັນຊິເວົ້າກະມັນ ດຽວອ້າຍຊິອະທິບາຍໃຫ້ຟັງເບິ່ງກໍໄດ້. ໂດຍ. ຖ້າວ່າເຮົາຊື້ແລ້ວປັບນີ້ເນາະ. ໂດຍ. ມັນຂຶ້ນຊື່ຂອງເຈົ້າເອງເລີຍ. ໂດຍ. ຂຶ້ນຊື່ ວັນເດືອນປີເກີດ ແປະໂປ້ຫຍັງຂອງເຈົ້າເບິດເລີຍ. ໂດຍ. ເຈົ້າຊິໂຍກຍ້າຍໄປໃສ ມັນເປັນທີ່ດິນຂອງເຈົ້າແຫຼະ. ຄົນອື່ນຊິມາໄລ່ ບາງຊັ້ນມັນກໍບໍ່ມີສິດ. ໂດຍ ບໍ່ມີສິດ. ເຈົ້າຊິໄປທາງອື່ນ ແລ້ວແຕ່ເຈົ້າ ແຕ່ວ່າເຈົ້າເອົາໄວ້ໃນນີ້. ໂດຍ ກໍຍັງເປັນດິນເຮົາຄືເກົ່າ. ແມ່ນ. ແຕ່ແບບ ຖ້າແບບຄົນອື່ນເຂົາຢາກຊິຊື້ ແຕ່ວ່າໃຫ້ລາຄາສູງກວ່ານີ້ ກະອາດຊິຍັງບໍ່ຮູ້ເນາະ. ແຕ່ແບບໄດ້ຍິນເພິ່ນບອກວ່າ ຖ້າມີຄົນອື່ນມາຊື້ຈັ່ງຊີ້ ເພິ່ນກະບໍ່ໃຫ້ຂາຍ ໃຫ້ຂາຍນຳເພິ່ນເອງບໍ ຫຼືວ່າແນວໃດ ຍັງບໍ່ຮູ້. ບໍ່ ຄືທີ່ດິນພື້ນນີ້ ຖ້າເຮົາຊື້ແລ້ວ ມັນກໍຂຶ້ນຢູ່ກັບເຈົ້າເອງບາດນີ້ນະ. ໂດຍ. ບໍ່ໄດ້ມີສ່ວນກັບຄົນອື່ນໃດ. ໂດຍ. ມັນຂຶ້ນຢູ່ກັບເຈົ້າ. ແຕ່ນີ້ເຂົາບອກວ່າແບບນີ້ ຖ້າແບບເຮົາຢາກຂາຍໃຫ້ຄົນອື່ນບໍ່ໄດ້ ແຕ່ຖ້າໃຫ້ຂາຍໃຫ້ເພິ່ນຄືເກົ່າ ກະຄືຊິໄດ້. ກໍໄດ້ ຄັນວ່າລາຄາສູງ. ໂດຍ. ແຕ່ວ່າເຮົາຢາກຂາຍເນາະ ແຕ່ວ່າມັນກະ ໂດຍ ເຮົາໄດ້ຊື້ແລ້ວ ເຮົາກໍຢາກຢູ່ເພິ່ງພາອາໄສຫັ້ນແຫຼະ. ໂດຍ. ໄປຍ່າງໄປພຸ້ນກ່ອນກໍໄດ້ ດຽວໄປເບິ່ງທີ່ດິນອີກໂຊນໜຶ່ງກໍໄດ້ເນາະ. ອັນວ່າ ດຽວ ທາງເຈົ້ານີ້ຍັງບໍ່ທັນໄດ້ມີສຳມະໂນຄົວບໍ່? ຂ້ອຍນີ້ບໍ? ກັບແມ່ທາງຄອບຄົວເລີຍນະ. ກະບໍ່ຮູ້ຄືກັນ ແມ່ຂ້ອຍມີຢູ່ ແຕ່ວ່າຂ້ອຍຫັ້ນອາດຊິມີຊື່ ຫຼືວ່າຍັງບໍ່ມີຮູບປານນັ້ນນະ. ແຕ່ວ່າມີຂຶ້ນສຳມະໂນຄົວຢູ່ຊັ້ນບໍ່? ໂດຍ. ມີຢູ່ບໍ່ເຫຼັ້ມ? ຄືຊິມີຢູ່ ແຕ່ວ່າຂ້ອຍຍັງບໍ່ຮູ້ວ່າມີຊື່ຂ້ອຍນຳຢູ່ໃບສະໂນຄົວຫຼືບໍ່ ແຕ່ວ່າມີແລ້ວໃບສະໂນຄົວຫັ້ນ ເພາະວ່າມັນດົນແລ້ວເດ້. ໃບສະໂນຄົວໂຕເກົ່າແຮງ. ແມ່ເຈົ້າວ່າບໍ່ຢູ່ເນາະ. ນີ້ຕ້ອງເບິ່ງອີກເທື່ອໜຶ່ງເນາະ ຄັນວ່າມີເຫຼັ້ມກະ ຄັນວ່າເປີດອອກມາ ມັນ ຄັນວ່າອາດຊິໃສ່ມີຊື່ເຈົ້າ ແຕ່ວ່າຍັງບໍ່ທັນໄດ້ຕິດຮູບຈັ່ງຊີ້ເນາະ ອາດຈະເປັນໄປໄດ້ ແຕ່ວ່າມີເນາະ. ມັນງ່າຍຊະ ບໍ່ຍາກດອກ ການຊື້ການຂາຍ ຖ້າມີສຳມະໂນຄົວມັນກໍງ່າຍເບິດ. ເຮົາຊື້ໄວ້ປັບນີ້ ເຮົາຂຶ້ນບ້ານເກີດເມືອງນອນຢູ່ນີ້ ຢູ່ໄປຈົນຕະຫຼອດຊີວິດ. ໂດຍ. ບໍ່ມີສິດ ບໍ່ມີໃຜຊິມາໄລ່. ໂດຍ. ຖ້າວ່າເພິ່ນມາໃຫ້ອອກໄປ ເພິ່ນກໍຕ້ອງຈ່າຍໃຫ້ເຮົາ. ໂດຍ. ເວົ້າແນວບໍ່ດີບໍ່ງາມຫັ້ນນະເນາະ. ໂດຍ. ເພິ່ນກໍຕ້ອງຊົດໃຊ້ໃຫ້ເຮົາ. ໂດຍ. ອັນນີ້ມັນແບບເວົ້າກັນຄ່າວໆຊື່ໆນີ້ບໍ່? ໂອ້ ໂອ້ຍເນາະ. ແຕ່ອີກໃຈໜຶ່ງກໍຢາກໄດ້ດິນທາງຫຼັງຫັ້ນ ເພາະມັນກວ້າງ. ກວ້າງແບບໃດເນາະ ໄປເບິ່ງເນາະຊັ້ນເນາະ. ໂດຍ. ໄປພີ່ນ້ອງ ໄປ ພາພີ່ພານ້ອງໄປເບິ່ງນຳກັນ. ເຈົ້າຈັກຢູ່ບໍ່ເນື້ອທີ່ວ່າມັນກວ້າງແບບໃດ? ກວ້າງແຮງ. ແບບຂໍຊື້ນຳພໍ່ເຖົ້າຫັ້ນ ແບບກໍບໍ່ຮູ້ຄືກັນ ຈັກເພິ່ນຊິຂາຍຫຼືບໍ່. ລາວຊິຂາຍຢູ່ບໍ່? ແຕ່ຖ້າເພິ່ນຂາຍນີ້ຄືຊິດີແຮງ ເພາະວ່າລາວມີດິນຫຼາຍຢູ່ໃດ ແຕ່ລາວຂາຍໃຫ້ຄົນຢູ່ບ້ານນີ້ ລາຄາກໍບໍ່ໄດ້ສູງຫຼາຍປານໃດ. ແລະເຮົາກໍແບບ ເຮົາເຫັນແບບດິນເພິ່ນນີ້ກໍໃກ້ໆກັບເຮືອນນ້າບ່າວຢູ່ ແລະກໍແບບຖ້າເຮົາຊິປູກເຮືອນຈັ່ງຊີ້ກໍຄືຊິໄດ້. ໂອ້ ນີ້ບໍ່ ຢູ່ຂ້າງຫຼັງນີ້ບໍ່? ໂດຍ ເປັນດິນເຂົາເຈົ້າເບິດ. ເອີ ເອົາ ມັນກໍຢູ່ຂ້າງຫຼັງພີ້ເນາະ. ໂອ້ ສະບາຍແບບໜຶ່ງເນາະ. ໂດຍ. ເອີ ສາຍຟືນສາຍໄຟເນາະ ບໍ່ໄກປານໃດ. ໂດຍ ຢູ່ ດິນເພິ່ນເບິດເລີຍ ຮອດພຸ້ນ ແລ້ວກໍເຂົ້າໄປຢູ່ໃນອີກ ຮອດພຸ້ນ ເປັນແບບນີ້ ກວ້າງເບິດ. ມາຍ່າງໄປຫັ້ນຈັກໜ້ອຍກ່ອນກໍໄດ້. ໂຊນນີ້ບໍ່ເຈົ້າວ່ານະ? ໂດຍ. ຕໍ່ຈາກນີ້ບໍ່ນ້ອງ? ໂດຍ ຕໍ່ຈາກນີ້ເລີຍ ຕໍ່ຈາກຮົ້ວຕົງໄປນີ້. ໂດຍ ແຕ່ຍັງບໍ່ຮູ້ ຍັງບໍ່ໄດ້ຖາມຈັດແຈງວ່າເປັນດິນເພິ່ນເລີຍບໍ່ ຫຼືວ່າຍັງເປັນດິນແມ່ເຖົ້າ ເອົາ ຄືເກົ່າ. ໃຜສາຄືວ່າຂຸດຫຼັກຮົ້ວທາງຫຍ້າ? ຮະ? ເພາະວ່າອັນນັ້ນເດ ເຂົາຢ້ານແບບຊິຕັນທາງບໍ່ ເວລາລົດມັນເດ. ຫຼືວ່າເຂົາຊິເຮັດເປັນອັນນັ້ນກໍບໍ່ຈັກ ເຂົາຢາກເຮັດເປັນ ຮົ້ວບໍ່? ໂດຍ ຄັນໄດ້ແບບໄດ້ດິນບ່ອນນີ້ກໍຖືວ່າດີແຮງ ຖ້າລາ ແຕ່ວ່າມັນຄືຢາກຮົກເນາະ ອັນແຕ່ກ່ອນນີ້ມັນແປນຊັ້ນບໍ່ນ້ອງ? ບໍ່ ເພາະວ່າແຕ່ກ່ອນຫັ້ນເຂົາປູກຕົ້ນອັນນີ້ຫຼາຍແຮງ ເຕັມເລີຍທີ່ ໂອ້ ກົກອັນຫຍັງເກາະເພິ່ນຮ້ອງນີ້ ຢາງບົງບໍ່? ບໍ່ແມ່ນ ຕຣາມ. ເອີ ແຕ່ວ່າມັນພຽງບໍ່ດິນແຖວນີ້ນະ? ຫຶ? ດິນພຽງບໍ່? ດິນງາມບໍ່? ໂດຍ ງາມ. ດິນບໍ່ໄດ້ເປັນຫວກເປັນເຫວບໍ່ຢູ່ນີ້ນະ? ບໍ່ໄດ້ ດິນເພິ່ນໝົດເລີຍ ຮອດພຸ້ນ. ແຕ່ເຫັນແບບເພິ່ນຂາຍດິນຢູ່ບ່ອນພຸ້ນເດ ກໍລາຄາກໍບໍ່ໄດ້ສູງຫຼາຍປານໃດ ຕອນນັ້ນໄດ້ບໍ່ 6 ລ້ານບໍ່ ຊ່ວງເພິ່ນຂາຍ. 6 ລ້ານ. ໂດຍ ປະມານນັ້ນແຫຼະ. ອັນນີ້ກໍມັນຢາກຮົກໆ ຊິຈະວ່າຖືກຢູ່ບໍ່ຈັກຊະເນາະ. ໂດຍ. ຄັນວ່າອັນນັ້ນນະ ເຮົາກໍມາໄຖບຸກເບີກເອົາເນາະ. ໂດຍ. ໃຊ້ລົດໄຖແທັກເຕີບຸກເບີກເອົາ ດ້າມມັນນີ້ກໍເອົາປະມານສັກ 20 ຄູນ 20 ນີ້ເນາະ. ໂດຍ. ເອີ ແບບມັນເປັນງາມເນາະ ຢູ່ນີ້ເນາະ ຄືຈະເວົ້າແນ່ເນາະ. ງາມ ແບບໂລ່ງ ແບບເຮົາເວົ້າກັນແບບນີ້ ແບບວ່າເວົ້ານຳເພິ່ນວ່າຢາກຊື້ເບິດນີ້ເລີຍ ໃຫ້ພຽງລາຄາ 20 ລ້ານ ເພິ່ນຊິຂາຍຫຼືບໍ່ ຖາມເພິ່ນແບບນີ້. ແຕ່ວ່າມັນຮອດໃສນີ້ ດິນນີ້ລະ ເຕີບ ໄປນີ້ຮອດໃສນີ້ນະ? ຮອດພຸ້ນ. ຮະ? ຮອດບ່ອນກົກໄມ້ຢູຄານະ. ໂຕໃດ? ໂຕນີ້ບໍ່? ຢູຄານີ້ ໂຕນີ້ ບໍ່ ໂຕທີ່ວ່າໝ່ອງລົດຈັກນະ ຂີ່ມານະ. ຮອດ ຫຼືວ່າຫຍັບລົງໄປພຸ້ນອີກ? ໂດຍ. ໂອ້ ລົດມາ ຄັກແລ້ວເນາະ. ໂດຍ. ເອີ ເອົາ ເທົ່າກັບອັນນ່າ ຄັນຊິເວົ້າກໍມີສອງທາງເນາະ. ໂດຍ. ມີສອງໝ່ອງ ເພາະວ່າຢູ່ພຸ້ນບັດຄືວ່າໃນຍັງມີເຮືອນຢູ່ເນາະ. ມີເຮືອນແລ້ວມັນຊິເຮັດແບບແຄບໆ ແດ່ໜ້ອຍໜຶ່ງ. ແຕ່ຖ້າເປັນແບບຢູ່ນີ້ຫັ້ນ ເຮົາຢາກປູກແບບຕາມສະບາຍເລີຍ. ແຕ່ວ່າເຈົ້າຂອງອັນ ພໍ່ລາວເປັນ ລປພ ນັ້ນ. ໂດຍ. ຢູ່ລາວວ່າລາວຊິຂາຍບໍ່ເທົ່ານັ້ນນີ້ເນາະ. ໂດຍ ແຕ່ກໍຕ້ອງຖາມເພິ່ນກ່ອນວ່າເປັນດິນເພິ່ນອີ່ຫຼີບໍ່ນີ້ ຫຼືວ່າຍັງເປັນດິນຂອງແມ່ເຖົ້າຢູ່. ຕ້ອງຖາມເພິ່ນແບບນີ້ກ່ອນ. ຄັນຖ້າເປັນດິນເພິ່ນອີ່ຫຼີກະແບບຖາມເພິ່ນ ຖ້າເຂົາໃຫ້ 20 ລ້ານກີບນີ້ ຊິຂາຍເບິດບໍ່? ແຕ່ຖ້າເພິ່ນບໍ່ຊິຂາຍຄືກັບແມ່ເຖົ້າຫັ້ນກະບໍ່ຢາກຊື້ຢູ່ບ່ອນນີ້ ຊື້ຢູ່ບ່ອນເກົ່າເອົາກໍໄດ້. ແຕ່ຖ້າເພິ່ນຊິຂາຍບ່ອນນີ້ກະຂາຍເບິດນີ້ກະ ລາຄາໃນພຽງແຕ່ 20 ລ້ານກະຢ່າເອົາຢູ່ບ່ອນນີ້. ອັນວ່າເລື່ອງການຊື້ການຂາຍໃນເລື່ອງທີ່ດິນທີ່ທາງນີ້ ຖ້າເຮົາມີເງິນພໍພຽງພໍ ຫຼືວ່າງົບພໍນີ້ ຕ້ອງຖາມລະອຽດໃຫ້ຢ່າງ 100% ຢູ່ແລ້ວ ກ່ອນເຮົາຊິຊື້ ກ່ອນເຮົາຊິເຊັນ. ໂດຍ. ວ່າເປັນຂອງຜູ້ໃດ ມາທີ່ມາຈັ່ງໃດ. ໂດຍ. ເຮົາຕ້ອງໃຫ້ຮຽບຮ້ອຍຢູ່ແລ້ວ. ໂດຍ. ຖ້າວ່າບໍ່ຖາມຮຽບຮ້ອຍ ໂດຍ. ມັນມີບັນຫາມາທີຫຼັງມັນຍາກ. ໂດຍ. ຕົວນີ້ນີ້ເຮົາຖືວ່າເປັນປະສົບການມາແລ້ວພີ່ນ້ອງ ຫຼາຍເຄສແລ້ວ ໂດຍ ທີ່ຜ່ານມານະ. ແຕ່ວ່າກໍເນາະ ງາມເນາະ. ໂດຍ. ຍ່າງໄປເບິ່ງພຸ້ນຈັກໜ້ອຍຊະນ້ອງ ໄປ. ໄປ. ອັນມັນໃຜຊະຕົວນີ້ນີ້? ຕົວນີ້ເປັນມັນຂອງເຮືອນຜູ້ນີ້ ເຮືອນຫຼັງຜູ້ນີ້ເລີຍ. ຕິດໆ ໃກ້ໆ ນີ້ບໍ່? ໂດຍ. ໂອ້ ດິນເພິ່ນນີ້ກະຄືກັບດິນຕົວນີ້ແຫຼະ. ໂອ້ ມັນຄ້າຍໆວ່າ ເອົ້າ ຄືມີຫຼັກຮົ້ວຊະເນາະ. ຫຶ? ເຂົາຢາກເຮັດອັນນັ້ນເດ ແບບ ຮະ? ເຂົາຢາກເຮັດເປັນກົງຈັ່ງຊີ້ເດ ແບບມັນ ເຂົາຊິລ້ຽງ ອີ່ຫຍັງຫວາ ລ້ຽງໝູ. ຊິລ້ຽງໝູຢູ່ນີ້ຊັ້ນບໍ່? ໂດຍ ຊິເຮັດເປັນກອກລ້ຽງໝູ ເອົາໃສ່ໄມ້ເຫຼັກຈັບຈັ່ງຊີ້ນະ. ຕາໜ່າງ. ໂດຍ. ໃສ່ຕາໜ່າງຕາຂ່າຍ. ໂດຍ ຄັນຖ້າເຮົາຊື້ເພິ່ນກະບໍ່ໄດ້ເຫັນ. ເອົ້າ. ຫຶ? ສະແດງວ່າເຈົ້າຂອງນີ້ ບໍ່ແມ່ນເຈົ້າຂອງ. ເພິ່ນມາເຮັດຮົ້ວໃສ່ຊິລ້ຽງຊື່ໆບໍ່? ໂດຍ. ໂອ້ ມັນເປັນເນື້ອທີ່ນີ້ພຽງແຖວນີ້ເນາະ. ໂດຍ. ຕາເບິ່ນບໍ່ຍິງຊັ້ນ. ເອົ້າ ມາແຕ່ໃສນະ? ມາແຕ່ປູກມັນ. ມາແຕ່ປູກມັນ. ໂດຍ. ໃສ່ຊຸດຮອດນີ້ບໍ່ນ້ອງ? ຍັງ ຮອດພຸ້ນ. ປ້າ ໄກແທ້. ໄກແຮງອີ່ຫຼີ. ໂອ້ ກວ້າງເດ້ນີ້ເນາະ. ໂຕລາວຂາຍຫັ້ນກະກວ້າງແຮງ. ເທົ່າໃດລາວຂາຍນັ້ນນະ? ກະຍັງວ່າແຫຼະ 6 ລ້ານບໍ່ ຫຼື 7 ລ້ານ 8 ລ້ານ ປະມານນັ້ນ. ໂອ້ ແຕ່ກີ້ຫັ້ນດິນເພິ່ນເບິດ ກວ້າງແຮງ. ບໍ່ ແຕ່ຈາກຫຼັກຂຶ້ນມານີ້ ມາຮອດນີ້ກໍດຶງໂຄ້ງໄປພຸ້ນນີ້ກໍກວ້າງແລ້ວນີ້ເນາະ. ກວ້າງແລ້ວ. ໂອ້ ແຕ່ວ່າເຮົາຕ້ອງຖາມວ່າເປັນທີ່ດິນຂອງໃຜແທ້ຢູ່ນີ້ເນາະ ໂຊນນີ້ນີ້. ໂດຍ. ຂອງທາງພໍ່ຕູ້ນັ້ນບໍ່ ຫຼືວ່າຂອງທາງແມ່ຕູ້ເນາະ. ໂດຍ. ຖ້າວ່າຂອງທາງແມ່ຕູ້ກໍຊິ ກໍງ່າຍອີກໜ້ອຍໜຶ່ງ. ໂດຍ. ແຕ່ວ່າຂອງທາງຜູ້ນັ້ນລາວຫາເວລາເນາະ. ໂດຍ. ໂອ້ ແຕ່ວ່າຄັກໄດ໋ນີ້ເນາະ ນີ້ ມັນຢູ່ນອກໂຊນພີ້ແຫຼະ ຫາຢູ່ຫາກິນເນາະ. ໂດຍ. ປູກຜັກປູກຫຍ້າຫຍັງຕ່າງໆກໍສະດວກສະບາຍ. ໂດຍ. ແຕ່ວ່າບ້ານນີ້ນະ ໂຊນນີ້ເພິ່ນເຈາະນ້ຳໄດ້ແມ່ນບໍ່ເນາະ? ໄດ້. ມີນ້ຳຄືກັນບໍ່? ມີເບິດ. ຢູ່ເຮືອນຫຼັງພຸ້ນນີ້ກໍເຈາະນ້ຳ. ນີ້ບໍ່? ໂດຍ. ໄດ້ຄືກັນນີ້ກໍເນາະ. ໂດຍ. ເອົາ ນີ້ເຮົາຖາມພູດຄຸຍທາງນັ້ນເບິ່ງອີກທີໜຶ່ງຊະເນາະ. ໂດຍ. ແຕ່ວ່າມັນຍາກຕົງທີ່ວ່າຍັງບໍ່ມີງົບຫັ້ນແຫຼະພີ່ນ້ອງ. ໂດຍ. ແຕ່ວ່າທາງນ້ອງເພິ່ນພາມາເບິ່ງນຳກັນອີກເທື່ອໜຶ່ງ ເພິ່ນ ໂດຍ ນ້ອງເພິ່ນວ່າງກໍໄດ້ ແຕ່ວ່າຖ້າເປັນໄປໄດ້ກໍຢູ່ນີ້ເນາະນ້ອງເນາະ ງາມເນາະ. ໂດຍ. ໄຖອອກໄປນີ້ ໂອ້ ຊ່ຳຮອດສະໜາມເຕະບານພຸ້ນເດ້ນີ້. ໂດຍ. ກວ້າງແຮງ. ລາຄາກໍຊົງຊິບໍ່ຮອດ 20 ຕາມທີ່ເຮົາເວົ້າຊ້ຳບໍ່ຈັກເນາະ. ໂດຍ. ເພາະວ່າເຮົາ ລາງເທື່ອເຮົາໄດ້ບຸກເບີກອີກເນາະ ມັນແປນ ໂດຍ ນະ. ເອົາ ໂອເຄເນາະພີ່ນ້ອງ. ແຕ່ວ່າຍັງຫຍັບໄປພຸ້ນຍັງກວ້າງອີກຢູ່. ກວ້າງ. ຍ່າງເຂົ້າໄປບໍ່ໄດ້ດອກພີ່ນ້ອງ ມັນຫົກໂພດ. ໂດຍ. ເອົາ ໂອເຄ ຊະ ເຮົາປະມາຊ່ຳນີ້ກ່ອນ. ໂດຍ. ພາພີ່ພານ້ອງມາເບິ່ງນຳກັນ. ໂອ້ ໃຊ່ນີ້ເນາະ ສຸກແລ້ວບໍ່ນີ້? ຍັງ. ໂອ້ ເນາະ ເຫງົາດຽວມີສອງຫົວເລີຍ. ໂດຍ. ດີໆນີ້ ໝາກນັດ. ພໍໄດ້ປູກກ້ວຍນຳ. ແມ່ນ ຄັນວ່າຢູ່ຫັ້ນກໍ ຄັນວ່າປູກກ້ວຍກໍຢ້ານບໍ່ຄືເນາະ. ໂດຍ. ແຕ່ຖ້າແບບເຮົາຢູ່ໄກຈາກເຮືອນຄົນແດ່ ແບບເຮົາກໍຊິປູກແຖວນີ້ໄດ້. ປູກກ້ວຍປູກຫຍັງຕ່າງໆເນາະ. ໂດຍ. ປູກ ອັນນີ້ ພໍໄດ້ກິນ. ໂອ້ຍ ຄັກພີ່ນ້ອງເນາະ ງາມໆ. ໂດຍ. ຍັງບໍ່ທັນໄດ້ກິນເຂົ້າເຈົ້າກໍເນາະ? ຍັງ. ຖ້ານ້າບ່າວເຮັດກິນຢູ່. ອັນ ໄດ້ຫຍັງເຮັດກິນເນາະ? ໂດຍ ເຮັດກິນໜໍ່ໄມ້. ແກງໜໍ່ໄມ້. ໂດຍ. ຍ່າເປັນຄົນເຮັດບໍ່ຈັກ ອາດຊິເປັນຍ່າເປັນຄົນເຮັດ. ໂອ້. ໄປນະ. 20 ລ້ານເດ້. ສະບາຍດີອ້າຍເດີ. ສະບາຍດີ. ແນວໃດເກາະ? ເລື່ອງ ດິນບ່ອນນີ້ນີ້. ອອນຖາມແລ້ວ. ດຽວມາຢືນພີ້ກໍໄດ້ ມັນຢາກມືດ. ຖາມອັນເຈົ້າຂອງທີ່ຫັ້ນບໍ່? ໂດຍ. ມັນຂອງໃຜຫັ້ນນະ? ເພິ່ນນັ້ນ ລາວໄປຍາມ ລປພ ຢູ່ຊາຍແດນ. ອໍ ເປັນຂອງພໍ່ຕູ້ອັນທີ່ນ້ອງປັອບຈະເວົ້າກິນນີ້ບໍ່ລະ? ໂດຍ. ແມ່ນ ບໍ່ໄດ້ແມ່ນຂອງແມ່ຕູ້ຫັ້ນບໍ່? ບໍ່ແມ່ນ. ຄົນລະເຈົ້າບໍ່? ແຕ່ເຮົາໂທຖາມລາວມື້ກີ້ນີ້ຫັ້ນ ລາວວ່າ ຖາມລູກກ່ອນວ່າ ຄັນລູກຢາກປູກມັນນັ້ນ ຖາມລູກກ່ອນ ຄັນຖ້າລູກວ່າບໍ່ຢາກປູກ ຊິຂາຍ. ເຈົ້າໂທຖາມລາວກີ້ນີ້ບໍ່? ໂດຍ ໂອ້ ໃຄຢູ່ ສາມີບໍ່ໂທເນາະ ຮູ້ຈັກກັນຢູ່ເນາະ. ໂດຍ ໂທຖາມແລ້ວ ບັດນີ້ລາວວ່າຢ້ານລູກປູກມັນ ລາວກໍ ບັດນີ້ລາວຊິຖາມລູກກ່ອນ. ໂດຍ ໂທຖາມລູກກ່ອນ. ໂດຍ ໂອ້ຍ ຄັນໄດ້ຢູ່ໂຊນທາງນອກພີ້ກັນຄັກແລ້ວນີ້ ກວ້າງຫຼາຍ. ໜຶ່ງມາມັນກວ້າງ ແລ້ວກໍມັນຈະສະດວກສະບາຍແດ່ເນາະ ເຮົາປູກ ຄືດິນເພິ່ນຮອດນີ້ເລີຍ. ເປັນປ່ານີ້ມີແຕ່ ດິນເພິ່ນເບິດ ແລະ ຍັງເປັນປ່າ. ແຕ່ວ່າມັນເປັນປ່າກົກໄມ້ນ້ອຍໄມ້ຫຍັງຊື່ໆເນາະ. ໂດຍ ຖ້າເຮົາບຸກເບີກກໍຊົງຊິບໍ່ປານໃດດອກເນາະ. ໂດຍ ອະນາໄມກໍທຳມະດາ. ປູກກ້ວຍ ປູກຫຍັງຕ່າງໆເນາະ ຄືເຈົ້າເວົ້າກີ້ນີ້. ປູກມັນເລີຍ ປູກກ້ວຍນຳ. ຄັນວ່າຢູ່ນີ້ບັດຄືວ່າເຮົາເນາະ ມັນກະ ແຄບແດ່ໜ້ອຍ ແຄບ ມັນກະຢາກອັນນີ້ຢູ່ ແຕ່ເວົ້າເຖິງແມ່ນໂຊນຕົວນັ້ນແຫຼະ ອ້າຍກໍມັກຢູ່ຕົວນັ້ນ. ໂອ້ ໄກຢາກຮອດເຮັກຕາ ເຄິ່ງເຮັກຕາແລ້ວດິນ ເຄິ່ງເຮັກຕາ. ໂດຍ ໂອ້ ເອົາຊະເນາະ ດຽວ ຖາມລູກຢູ່. ມີຢູ່ສອງຈຸດເນາະ ຄັນຊິເວົ້າກໍຈັ່ງວ່າກັນຊະພີ່ນ້ອງ ງົບກໍຍັງບໍ່ທັນມີ. ຖ້າວ່າມີມາກໍມີແຕ່ວ່າດຽວສະເໜີທີມງານໃຫ້ມາເບິ່ງທາງນີ້ອີກເນາະ. ໂດຍ ອັນທາງບ່າວບຸນມາເບິ່ງແລ້ວບໍ່ລະທາງນີ້? ຍັງ ຍັງບໍ່ຮູ້ບໍ່? ໂດຍ ເອົາສະພັງເບິ່ງທາງເພິ່ນວ່າອີກມື້ສອງມື້ເນາະ ແຕ່ວ່າງົບມາປັບກໍແມ່ນວ່າດຶງມາທາງນີ້ກ່ອນບັດນີ້ເນາະ ແລ້ວເຮົາຖາມລາຍລະອຽດ ເອົາຄວາມສະໝັກໃຈຂອງທາງນ້ອງ ຖ້າທາງນ້ອງເພິ່ນວ່າມັກກໍເອົາຢູ່ນີ້. ໂດຍ ອັນນີ້ກໍເຮົາປຸກນອນຢູ່ນີ້ຢູ່ແລ້ວນະ ທາງແມ່ຕູ້ລາວກໍວ່າອັນນັ້ນຢູ່ແລ້ວ ລາວກໍຊົງຊິບໍ່ອັນນີ້ດອກມັ້ງເນາະ. ໂດຍ ກໍຈັ່ງວ່າກັນເນາະ ອັນນີ້ເຮົາກໍພູດຄຸຍກັບລາວກ່ອນໜ້າແຫຼະ ທັງເທື່ອລາວວ່າບໍ່ເປັນຫຍັງລູກ ກໍມາເບິ່ງທາງນີ້ກໍໂອເຄເນາະ. ໂດຍ ແຕ່ລາວຖ້າຟັງຂ່າວຢູ່ທາງພຸ້ນຫັ້ນລະ. ໂດຍ ໂດຍ ເນາະ ຈັ່ງໃດກໍດຽວຊິມາເອົາຄຳຕອບນຳເຈົ້າອີກເທື່ອໜຶ່ງເດີ ສະອ້າຍເດີ. ໂດຍ ຖ້າວ່າລາວຂາຍກໍຈັ່ງແຈ້ງທີມງານອີກເທື່ອໜຶ່ງເນາະ ມາເບິ່ງ ແຈ້ງນຳກັນ ທີມງານທາງບ່າວຊຽງນີ້ແຫຼະ. ໂດຍ ໂດຍ ແຈ້ງຄືນ ຖ້າເພິ່ນວ່າຊິຂາຍ ຖາມເລື່ອງລາຄາ ເລື່ອງລະອຽດ ເລື່ອງດິນຫັ້ນແຫຼະ. ໂດຍ ແມ່ນ ເພາະການຊື້ການຂາຍນີ້ເຮົາຕ້ອງຖາມຮ້ອຍຢູ່ແລ້ວ. ໂດຍ ລາງເທື່ອມັນມີບັນຫາມາທີຫຼັງມັນຍາກ. ໂດຍ ມັນເວົ້າເລື່ອງໃຫຍ່ໂລດໄດ໋ ເລື່ອງ ຕອນຍັງຖືກກັນນີ້ ວ່າດີ ບໍ່ແມ່ນການເຊັນການອອກການຂາຍນີ້ຕ້ອງຄົບຮ້ອຍ ມັນຈັ່ງສະດວກສະບາຍ. ຢ້ານມັນແບບເປັນລູກຫຼານນັ້ນແຫຼະ ມັນຢ້ານມັນຍາກ. ແມ່ນ ບາງເທື່ອພໍ່ຂາຍບັດລູກເຕົ້າບັດບໍ່ຮູ້ຮັບຮູ້ຈັ່ງຊີ້ເນາະ. ໂດຍ ໃຫ້ຮັບຮູ້ນຳກັນເບິດ ທັງຝ່າຍຜູ້ຂາຍ ຍິນຍອມນຳກັນເບິດທຸກຄົນ. ໂດຍ ມັນຈັ່ງບໍ່ມີບັນຫານະ. ໂອເຄ ໂອເຄຊະເນາະ. ເອົາ ດຽວຈັ່ງມາເອົາຄຳຕອບນຳກັນອີກເທື່ອໜຶ່ງເນາະ. ໂດຍ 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 ເອົາ ໄປຊະນ້ອງປັອບ ເຮົາໄປພຸ້ນກ່ອນກໍໄດ້ ໄປເຮືອນກ່ອນ. ໂອ້ ເນາະ. ແຕ່ວ່າເວົ້າເຖິງນີ້ ແຖວນີ້ນີ້ ປຸກແດ່ເຮືອນເນາະ ເຮັດຢູ່ເຮັດກິນປອກໄດ້ບໍ່ຫຼາຍພີ່ນ້ອງ. ໂດຍ ມັນກໍແຄບໆ ພື້ນທີ່ມັນກໍຢາກແຄບເນາະ. ໂດຍ ອັນນັ້ນໃນລາຄາໝົງ 20 ລ້ານນີ້ ໂອ້ຍ ຍັງສຸດແສງຕາພຸ້ນບໍ່ຈັກເນາະ. ໂດຍ ໂອ້ ແລ້ວກວ້າງເດ້ພີ່ນ້ອງ. ໂອ້ ເນາະ ເອົ້າ ລຸ້ນເຊຍເບິ່ງນຳກັນພີ່ນ້ອງເອີຍ. ຕອນນີ້ເຮົາກະມາເບິ່ງນຳກັນກ່ອນເນາະ ເລື່ອງທີ່ດິນ ໂດຍ ທີ່ທາງ ນັ້ນແຫຼະພີ່ນ້ອງ ວ່າຈັ່ງຄຸຍນຳກັນ. ເພາະວ່າໂຊນຕົວນັ້ນກະ ດຽວແນະນຳທາງທີມງານໄປເບິ່ງນຳກັນອີກເທື່ອໜຶ່ງ. ໂດຍ ເບິ່ງຫຼາຍໝ່ອງຫຼາຍບ່ອນນັ້ນແຫຼະພີ່ນ້ອງ. ເນາະ ເອົາ ດຽວຈັ່ງມາຕໍ່ພີ່ນ້ອງເນາະ ຈັ່ງມາພູດມາຄຸຍນຳກັນຊະເນາະ. ມື້ນີ້ເຮົາ ໂດຍ ໄດ້ເລາະເບິ່ງນຳກັນ ແຕ່ວ່າມັນຊິເຂົ້າໄປໃນພຸ້ນ ມັນກໍ ໂອ້ ບໍ່ໄຫວດອກພີ່ນ້ອງ. ແຕ່ວ່າເນື້ອທີ່ນີ້ງາມແມ່ນບໍ່ເນາະ? ໂດຍ ງາມແຮງ. ງາມແລ້ວກໍກວ້າງ ລາຄາແລ້ວກໍກວ້າງ ກໍຊ່ອງຊິ ໂດຍ ສະດວກສະບາຍໃນການ ໂດຍ ທີ່ປະກອບອາຊີບຊີວິດໃນຄອບຄົວເນາະ. ໂດຍ ໝ່ອງທາງໂຊນເທິງພຸ້ນພີ່ນ້ອງເອີຍ. ດຽວມາເອົາຄຳຕອບເບິ່ງທາງອັນນ້າບ່າວເຈົ້າເນາະ ໂດຍ ວ່າເພິ່ນຊິຂາຍຫຼືວ່າຈັ່ງໃດ ເພາະວ່າລາວໂທຫາທາງພໍ່ຕູ້ລາວເນາະ. ໂດຍ ເອົາ ໂອເຄເດີຊະນ້ອງເດີ. ໂດຍ ຂອບໃຈເດີ. ໂອ້ຍ ເອົາໆ ຫັ້ນແຫຼະ ພີ່ນ້ອງ ຂໍໃຫ້ເດີນທາງປອດໄພ ຢູ່ດີມີແຮງ ຂໍໃຫ້ລ່ຳໆລວຍໆ ຂໍໃຫ້ພະເຈົ້າອວຍພອນ. ໂດຍ ເອົາ ຫັ້ນແຫຼະພີ່ນ້ອງ ດຽວຈັ່ງມາຕິດຕາມເບິ່ງນຳກັນ ແລ້ວກະໃຫ້ກຳລັງໃຈທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ໂດຍ. ຢາກໃຫ້ນ້ອງເພິ່ນຮັບໂອກາດດີໆ ຈາກທາງຜູ້ເມດຕາ ຫຼືວ່າທາງຜູ້ໃຫຍ່ໃຈບຸນເນາະ ພີ່ນ້ອງເນາະ. ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນອີກຕໍ່ໄປ. ດຽວລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ. ລືມບອກວ່າທາງຜູ້ໃຫຍ່ໃຈດີຫັ້ນ ເພິ່ນແຊັດມາແລ້ວແບບ ຂ້ອຍເວົ້າບໍ່ເຂົ້າ ເຂົາເວົ້າແບບມັນບໍ່ຊັດເຈນຈັ່ງຊີ້ນະ ແບບບາງຄຳຂ້ອຍກໍເຂົ້າໃຈ ບາງຄຳກໍບໍ່ເຂົ້າໃຈແດ່. ເວົ້າພາສາໄທບໍ່? ໂດຍ. ແບບໃດນະ? ກະຫຼາຍຢູ່ ເພິ່ນແບບ ເພິ່ນກະຖາມແບບ ຖາມທຸກສິ່ງທຸກຢ່າງ ສອນການເລື່ອງໃຊ້ຊີວິດຈັ່ງຊີ້ ແບບຄັນເຮົາຢາກມີອີ່ຫຍັງ ແບບຄັນຖ້າເຮົາມີເງິນຈັ່ງຊີ້ ແບບເຮົາຕ້ອງທຳທຸລະກິດດ້ວຍຕົວເອງ ເພິ່ນບອກວ່າຖ້າເຮົາຊິເປັນແຕ່ກຳມະກອນເຂົາຈັ່ງຊີ້ກະຖືວ່າບໍ່ໄດ້. ອັນຜູ້ທີ່ເພິ່ນຊິຊ່ອຍບໍ່? ໂດຍ ແບບເພິ່ນບອກວ່າໃຫ້ຮຽນການຄ້າຂາຍປະມານຈັ່ງຊີ້ ແບບເປັນຂອງຕົວເຮົາເອງ ເຖິງຊິເລັກນ້ອຍກໍໄດ້ ເຮົາຄ່ອຍໆສ້າງ ຄ່ອຍໆເຮັດໄປ. ແຕ່ວ່າເພິ່ນແຈ້ງມາບໍ່ວ່າເພິ່ນຊິຊ່ອຍມື້ໃດ? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ. ແຕ່ຄຳແນະນຳຊີວິດເນາະ. ໂດຍ. ຂອບໃຈ. ໂດຍ. ແຕ່ຖ້າແບບຄຳໃດແດ່ ເຮົາເວົ້າແບບມັນບໍ່ສຸພາບ ຫຼືວ່າແບບເຮົາກໍບໍ່ຄ່ອຍຮູ້ປານໃດແດ່ ກໍຕ້ອງຂໍໂທດຂໍອະໄພອ້າຍເພິ່ນນຳ. ໂດຍ. ໂດຍ. ເພາະວ່າເຮົາຍັງຮຽນຮູ້ໃໝ່ນີ້ເນາະ ຄຳເວົ້າຄຳຈາໜຶ່ງມາ ນ້ອງເພິ່ນກໍເວົ້າພາສາໄທກໍພໍໄດ້ຢູ່ພີ່ນ້ອງເອີຍ. ມື້ວານນີ້ກໍກິນເຂົ້າເນາະ ຄ່ອຍສຶກສາໄປ. ໂອ້ ໂດຍ ເອົາ ດີໆເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງກ່ອນ ດຽວຈັ່ງມາຕິດຕາມເບິ່ງນຳກັນອີກເນາະ ສຳລັບທາງນ້ອງປັອບ. ມາ ບາຍບາຍເດີພີ່ນ້ອງເດີ.